ຮັລໂຫຼ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ອາມີ Channel. ຊ່ອງນີ້ຈະມາບອກວິທີການແຕ່ງໜ້າຫຼາກຫຼາຍແບບ ແຕ່ວ່າມື້ນີ້ຈະມາສອນແຕ່ງໜ້ານາງງາມກັນເບິ່ງນະ. ເລີ່ມແລກເລີຍກໍຄືເປັນການໃຊ້ຜະລິດຕະພັນເນາະ ເພື່ອການເສີມໃນເລື່ອງຂອງການບຳລຸງຜິວ. ຢ່າງເຊັ່ນຕົວນີ້ທີ່ກຳລັງທາຢູ່ນີ້ ເຂົາເອີ້ນວ່າເປັນເຊຣຳ ຍີ່ຫໍ້ໃດກໍໄດ້ທີ່ແທດເໝາະກັບຜິວເນາະ. ຫຼັງຈາກນັ້ນກໍລົງເປັນຄຣີມກັນແດດໄປກ່ອນ. ເປັນຫຍັງຕ້ອງລົງ? ເພາະວ່າເພີ່ມຄວາມສະຫວ່າງກະຈ່າງແຈ້ງ ປ້ອງກັນແສງໃຫ້ກັບຜິວເຮົາເນາະ. ຫຼັງຈາກລົງກັນແດດກໍຈະມີຄຣີມຮອງພື້ນນຳມາເລີຍເນາະ ເປັນການນຳມາຕິກໆ ເລີ່ມຈາກສະເປນ້ຳແຮ່ເນາະ ເວົ້າໄປເວົ້າມາກໍຢາກພ້ຽນແລ້ວເດີ. ສະເປນ້ຳແຮ່ເນາະ ອັນນີ້ພ້ຽນອີກແລ້ວເນາະ ຕາຍລະ. ເວົ້າຕໍ່ກັນຊະເນາະ. ອັນນີ້ເປັນການໄລ່ດັງ ຫຼືວ່າເລົາດັງ ໃຫ້ດັງມັນມີຄວາມພຸ່ງຂຶ້ນມາຈັກ 3 ແມັດເນາະພີ່ນ້ອງເນາະ. ບໍ່ຕ້ອງຄິດຫຍັງຫຼາຍ ເຮັດຈັ່ງໃດກໍໄດ້ໃຫ້ຮູ້ສຶກວ່າດັງເຮົານີ້ຄົມ ບາດແມງວັນໄປພຸ້ນລະເນາະ. ເວົ້າໄປເວົ້າມາແລ້ວກໍມາຕໍ່ກັນຢູ່ທີ່ການ ເອີ້ນວ່າເພີ່ມສີຕາໃຫ້ເບິ່ງແລ້ວມີມິຕິຂຶ້ນ. ການແຕ່ງໜ້າ ແລະ ບໍ່ແຕ່ງຕານີ້ກໍງາມຢູ່ເນາະ ແຕ່ມັນກໍຊິງາມໜ້ອຍໜຶ່ງ. ຖ້າເຮົາຢາກງາມຫຼາຍໆ ກໍຄືແຕ້ມລົງໄປເລີຍສີທີ່ເຮົາມັກ ມັກສີໃດລົງສີນັ້ນ. ອັນນີ້ກໍຈະມັກຄວາມສີສົ້ມອົມແດງໜ້ອຍໜຶ່ງເນາະ ກໍຈະມີຄວາມເຮັດໃຫ້ເບິ່ງແລ້ວໜ້າອ່ອນ ເບິ່ງແລ້ວມີສຸຂະພາບທີ່ດີ. ອັນນີ້ຄືສິ່ງທີ່ເຮົາມັກ ແຕ້ມທາງເທິງ ແລ້ວກໍລົງທາງລຸ່ມພ້ອມໄດ໋ ໃຫ້ມີຄວາມສົມດຸນກັນ. ບໍ່ແມ່ນວ່າເຮົາຊິໃສ່ສີຕາທາງເທິງຢ່າງດຽວ ທາງລຸ່ມບໍ່ໃສ່. ຊ່ວງນີ້ເສດຖະກິດຝືດເຄືອງ ແຕ້ມແຕ່ທາງເທິງຈັ່ງຊີ້ນະ ບໍ່ໄດ້ນະ ຕ້ອງມີການຜັດກັນ. ຫຼັງຈາກລົງສີຕາໄປໄດ້ລະດັບຂອງເຮົາຕ້ອງການແລ້ວ ມາແຕ້ມຄິ້ວ. ຄິ້ວນີ້ຫຼາຍໆຄົນນີ້ມັກມີບັນຫາກັນເນາະ. ຄົນໃດທີ່ແຕ້ມຄິ້ວຍາກ ແຕ້ມຄິ້ວລຳບາກ ໃຫ້ມາຫາອາມີ ອາມີມີສັກຄິ້ວອອມເບ ມີສັກຄິ້ວອີ່ຫຼີນະພີ່ນ້ອງເນາະ. ຄົນໃດທີ່ຍັງບໍ່ຮູ້ຈັກອາມີເທື່ອ ເຂົ້າໄປເບິ່ງເພຈ ຫຼື ເຟສບຸກກັນໄດ້ ດຽວຈະຂຶ້ນໄວ້ໃຫ້ເນາະ. ການແຕ້ມຄິ້ວນີ້ກໍຕ້ອງແຕ້ມໃຫ້ມີຄວາມຄົມໃນລະດັບທີ່ເຮົາຕ້ອງການ ຢາກຄົມໜ້ອຍຄົມຫຼາຍ ຫຼືຕ້ອງການຄິ້ວທີ່ມີຄວາມຟຸ້ງຟິ້ງ ອີ່ຫຍັງກໍວ່າກັນໄປເນາະ ມັກແບບໃດເຮັດແບບນັ້ນພີ່ນ້ອງ. ແຕ່ວ່າການແຕ້ມນີ້ກໍຕ້ອງໃຫ້ເລືອກສີທີ່ໃຫ້ຄວາມແທດເໝາະກັບລຸກການແຕ່ງໜ້າພ້ອມ. ບາງຄົນນີ້ນະ ໂອ້ໂຫຍເນາະ ແຕ້ມອອກມາສີດຳປຶກເລີຍຈັ່ງຊີ້ກໍບໍ່ໄດ້ເນາະ ຕ້ອງເບິ່ງລຸກການແຕ່ງໜ້າໃຫ້ເດີ. ຕິດຂົນຕາ ຄືຈັ່ງເວົ້າໄປຫຼາຍໆຄລິບເນາະ ສຳນຽງພ້ຽນແລ້ວພີ່ນ້ອງ ສຳນຽງພ້ຽນແລ້ວ. ເວົ້າໄປຫຼາຍໆຄລິບກໍຄືວ່າການຕິດຂົນຕານີ້ເນາະ ຕ້ອງເລືອກໂຕທີ່ເປັນ 3D ເນາະ ຫຼືວ່າຂົນຕາຟຸ້ງໆຂຶ້ນມາໄດ້ຈັກໜ້ອຍໜຶ່ງເນາະ ແລ້ວກໍຕິດຂົນຕາລຸ່ມພ້ອມເນາະ ໃຫ້ງາມເປັນສອງລະດັບ ຫຼືວ່າສອງສະເຕັບກັນ. ນີ້ເນາະ ບັດນີ້ກໍຄືເປັນການປັດແກ້ມເດ້ພີ່ນ້ອງເອີຍ. ການປັດແກ້ມຂອງເຮົາກໍເປັນການປັດໃຫ້ມີຄວາມລະເລື່ອ ຫຼືວ່າປັດໃຫ້ແກ້ມເຮົານີ້ມີຄວາມອົມຊົມພູນະ ບໍ່ແມ່ນປັດແລ້ວໃຫ້ແດງແປ້ງແຈ້ງຊີ້ກໍບໍ່ເອົາໄດ໋ ເອົາແບບອົມຊົມພູເນາະ. ມາເລື້ອຍໆເນາະ ໂອ້ຍ ແຕ່ແມ່ນໄວເດີຄລິບອັນນີ້ ເວົ້າກໍຈົນຊິບໍ່ທັນ. ອັນນີ້ເປັນລິບສະຕິກເດີພີ່ນ້ອງເດີ ຊິວ່າເປັນອັນອື່ນກໍບໍ່ແມ່ນເນາະ ລິບສະຕິກໃຊ້ສີອອກມີຄວາມພີດໆ ປະສົມອົມຊົມພູໃຫ້ມັນເຂົ້າກັບລຸກສີຂອງຕາເນາະ ໃຫ້ອອກມາແລ້ວຫວານໆ ແຫວວໆ ອົມນ້ຳເຜິ້ງໄປໂລດເນາະ ຄວາມຫວານ 10 ລະດັບ 10 ກິໂລໄປໂລດພີ່ນ້ອງເນາະ. ນີ້ກໍການໃຊ້ລິບຂອງອາມີນີ້ຈະເປັນລິບຂອງ NCA NCA ເນາະ ມີຂາຍຄືກັນພີ່ນ້ອງ ມີຂາຍເນາະ ຢາກໄດ້ອິນບັອກມາ. ສຸດທ້າຍໄປຫວີຜົມແລ້ວຈະມີຮູບລົງໃຫ້ເບິ່ງເດີ. ຄົນໃດທີ່ເບິ່ງແລ້ວມັກຖືກໃຈ ບໍ່ວ່າຈະເປັນການພາກສຽງທີ່ພິດສະດານເນາະ ແລະກໍການແຕ່ງໜ້າ ຢ່າລືມກົດຊັບສະໄຄຣບເນາະ ຫຼືວ່າກົດຕິດຕາມກັນໄວ້ ກົດກະດິ່ງໄວ້ພ້ອມເດີພີ່ນ້ອງເດີເນາະ. ຫຼັງຈາກນັ້ນໃຫ້ທຸກຄົນກົດແຊ ພໍກົດແຊ ອາມີຈະມີຄລິບໃໝ່ໆມານຳສະເໜີອີກ. ສຳລັບມື້ນີ້ລາໄປແລ້ວ ສຳບາຍດີ.